າເປີດໃຈໃໝ່ເນາະນ້ອງຫຼ້າ. ແມ່ນ. ມັກຜູ້ບ່າວທາງໃດ? ທາງໃດກໍໄດ້. ໄດ້ເບິດເນາະ. ໂດຍ. ອາຍຸຂອງເພິ່ນເດ? ອາຍຸຂອງເພິ່ນເອົາແຕ່ 30 ຂຶ້ນໄປ. ຊິບໍ່ຕິວ່າເພິ່ນເຖົ້າເກີນໄປບໍ່ນ້ອງຫຼ້າ? ບໍ່ ອາຍຸບໍ່ສຳຄັນ. ອາຍຸບໍ່ສຳຄັນເນາະ. 60 70 ລົມໄດ້ເນາະນ້ອງຫຼ້າເນາະ. ໂດຍ. ເຄີຍລົມບໍ່ຜູ້ບ່າວລຸ້ນໃຫຍ່ສ່ຳນີ້? ເຄີຍ 60 ປາຍ. ເຄີຍລົມຜູ້ບ່າວລຸ້ນໃຫຍ່ມາແລ້ວເນາະ. ເຫັນໜ້າເຫັນຕາ ຍັງໜຸ່ມຢູ່ບໍ່ນ້ອງຫຼ້າ? ແມ່ນ ໜ້າຕາເພິ່ນກໍຍັງໜຸ່ມ. ໃນອະນາຄົດໃຫ້ນ້ອງເອົາເຮັດສາມີໄດ້ບໍ່? ໄດ້. ໂດຍ ທຸກຄົນ ເປີດພາບມາໃນມື້ນີ້ກະມາພົບມາພໍ້ກັບຜູ້ແສກຜູ້ສາວອີກແລ້ວເນາະ. ໂດຍ. ສະບາຍດີນ້ອງຫຼ້າ. ສະບາຍດີ. ໂດຍ ສະບາຍດີ. ດົນເຕີບທີ່ວ່າເຮົາບໍ່ໄດ້ພົບພໍ້ກັນເນາະນ້ອງຫຼ້າເນາະ. ໂດຍ. ແນະນຳຊື່ໃໝ່ແດ່ດູນ້ອງ. ນ້ອງຊື່ຕິ່ງ. ໂດຍ ນ້ອງຕິ່ງ. ໂດຍ. ອາຍຸ? ອາຍຸ 22 ປີ. ອາຍຸ 22 ປີແລ້ວເນາະ. ໂດຍ ຄືນ້ອງຕິ່ງນີ້ກະຄືທີ່ຜ່ານມາກະຄືເຄີຍເປີດໃຈແລ້ວເນາະ. ໂດຍ. ມີຄົນໂອ້ຄົນລົມຢູ່ບໍ່ນ້ອງຫຼ້າ? ແຕ່ກ່ອນນະມີ ເພິ່ນມາລົມແລ້ວກະເພິ່ນກະງຽບຫາຍໄປ. ຕອນນີ້ບໍ່ໄດ້ລົມກັບໃຜ. ຄືເມື່ອກ່ອນນະມີເນາະ. ໂດຍ. ລົມກັນ ຢູ່ໆເພິ່ນກະງຽບຫາຍໄປ. ແມ່ນ. ໂດຍທີ່ວ່າເພິ່ນບໍ່ໄດ້ບອກອີ່ຫຍັງບໍ່? ແມ່ນ ເພິ່ນບໍ່ໄດ້ບອກອີ່ຫຍັງເລີຍ ແບບວ່າຄຸຍກັນຢູ່ດີໆ ເພິ່ນກະງຽບໄປເລີຍ. ນ້ອງລົມຜູ້ບ່າວທາງໃດ? ຜູ້ບ່າວ ອັນ ລາວຢູ່ວຽງຈັນ ລາວໄປຢູ່ເມກາ. ໂອ້ ໂດຍ ລົມກັບເພິ່ນນີ້ດົນບໍ່? ລົມກັບເພິ່ນໄດ້ປະມານ 2 ເດືອນ ປະມານນັ້ນແຫຼະ. ແລ້ວກໍງຽບໄປເລີຍ. ໂດຍ. ປັດຈຸບັນນີ້ຕິດຕໍ່ກັນບໍ່ໄດ້? ປັດຈຸບັນນີ້ຕິດຕໍ່ບໍ່ໄດ້. ໂອ້ ຄືນອກຈາກເພິ່ນແລ້ວກໍບໍ່ໄດ້ມີໃຜບໍ່ນ້ອງ? ແມ່ນ ນອກຈາກເພິ່ນແລ້ວກໍບໍ່ໄດ້ລົມໃຜ. ເພາະວ່າຕອນແລກກໍຕັ້ງໃຈວ່າຊິລົມແຕ່ເພິ່ນຄົນດຽວຫັ້ນນະ. ໂດຍ. ກໍເລີຍເພິ່ນງຽບໄປ ແລ້ວກໍຕິດຕໍ່ບໍ່ໄດ້ເລີຍ. ຖືວ່າປັດຈຸບັນນີ້ນີ້ໂສດ? ໂດຍ. ໂດຍ ຄືນ້ອງນີ້ຕັດສິນໃຈຊິລົມເພິ່ນຜູ້ດຽວ. ແມ່ນ. ເພິ່ນຖືວ່ານິໄສອີ່ຫຍັງເພິ່ນໂອເຄບໍ່? ແມ່ນ ນິໄສອີ່ຫຍັງເພິ່ນໂອເຄ ກໍເລີຍຕັດສິນໃຈລົມເພິ່ນຄົນດຽວ. ຖ້າວ່າເພິ່ນກັບຄືນມາຍັງໃຫ້ໂອກາດເພິ່ນບໍ່? ໂດຍ ຖ້າເພິ່ນກັບຄືນມາກໍໃຫ້ໂອກາດ. ບໍ່ແນ່ເນາະ ບາງທີໂທລະສັບເພິ່ນຕາຍບໍ່ ອີ່ຫຍັງກະ ເພິ່ນອາດຈະບໍ່ມີທາງຕິດຕໍ່ເນາະ. ໂດຍ. ບາງທີ ກໍກ່ຽວກັບຫຼາຍແດ່ເນາະ. ກໍເລີຍຕິດຕໍ່ໄປໄດ້. ໂດຍ. ຖ້າວ່າເພິ່ນກັບມາ ນ້ອງກໍພ້ອມໃຫ້ໂອກາດເພິ່ນເນາະ. ໂດຍ. ໂດຍ ແຕ່ວ່າປັດຈຸບັນນີ້ນີ້ສະຖານະອີ່ຫຍັງ ຍັງໂສດເນາະ? ແມ່ນ ຍັງໂສດ. ໜຸ່ມໆກໍຍັງມີສິດຈີບຄືເກົ່າ? ໂດຍ ມີສິດຄືເກົ່າ. ໂດຍ ລວມໆແລ້ວຄືມື້ນີ້ອອກມາເປີດໃຈໃໝ່ເນາະນ້ອງຫຼ້າ. ແມ່ນ. ມັກຜູ້ບ່າວທາງໃດ? ທາງໃດກໍໄດ້. ໄດ້ເບິດເນາະ. ໂດຍ. ອາຍຸຂອງເພິ່ນເດ? ອາຍຸຂອງເພິ່ນເອົາແຕ່ 30 ຂຶ້ນໄປ. 30 ຂຶ້ນໄປ. ໂດຍ. ຮອດ 70 ບໍ່? 70 ກໍໄດ້. ໂດຍ. ນ້ອງຊິບໍ່ຕິວ່າເພິ່ນເຖົ້າເກີນໄປບໍ່ນ້ອງຫຼ້າ? ບໍ່ ອາຍຸບໍ່ສຳຄັນ. ອາຍຸບໍ່ສຳຄັນເນາະ. 60 70 ລົມໄດ້ເນາະນ້ອງຫຼ້າເນາະ. ໂດຍ. ເຄີຍລົມບໍ່ຜູ້ບ່າວລຸ້ນໃຫຍ່ສ່ຳນີ້? ເຄີຍ 60 ປາຍ. ເຄີຍລົມຜູ້ບ່າວລຸ້ນໃຫຍ່ມາແລ້ວເນາະ. ເຫັນໜ້າເຫັນຕາເພິ່ນບໍ່? ໂດຍ. ອ້າຍທີ່ເພິ່ນງຽບໄປກະເພິ່ນປະມານ 60 ນີ້ແຫຼະ. ຍັງໜຸ່ມຢູ່ບໍ່ນ້ອງຫຼ້າ? ແມ່ນ ໜ້າຕາເພິ່ນກະຍັງໜຸ່ມ. ໃນອະນາຄົດໃຫ້ນ້ອງເອົາເຮັດສາມີໄດ້ບໍ່? ໄດ້. ຖືວ່າບໍ່ມີຂໍ້ຕຳໜິອີ່ຫຍັງເນາະ. ແມ່ນ. ໂອ້ ນ້ອງຕິ່ງເຄີຍສ້າງຄອບຄົວບໍ່? ເຄີຍສ້າງຄອບຄົວມາເທື່ອໜຶ່ງ. ເຄີຍມີມາແລ້ວເນາະ. ໂດຍ. ມີລູກນຳກັນບໍ່? ແມ່ນ ມີລູກຄົນໜຶ່ງ. ລູກສາວ ລູກຊາຍ? ລູກຊາຍ. ລູກຊາຍເນາະ. ໂດຍ. ປັດຈຸບັນນີ້ເພິ່ນອາຍຸຈັກປີແລ້ວ? 3 ປີ. 3 ປີແລ້ວເນາະ. ໂດຍ. ໄດ້ເຂົ້າໂຮງຮ່ຳໂຮງຮຽນບໍ່? ຍັງບໍ່ໄດ້ເຂົ້າ. ຍັງຢູ່ເນາະ. ໂດຍ. ໂດຍ ລູກຢູ່ນຳນ້ອງແມ່ນບໍ່? ແມ່ນ ຢູ່ນຳນ້ອງ. ເລີກລາກັບສາມີນີ້ດົນເຕີບບໍ່ນ້ອງຫຼ້າ? ປີ 2023. 24 25 26 2-3 ປີເນາະ. ໂດຍ. 3-4 ປີນີ້ແຫຼະທຸກຄົນເອີຍ. ກໍຖືວ່າຕັ້ງແຕ່ເລີກລາກັບເພິ່ນມາ ກໍນ້ອງກໍຄອງໂສດມາເນາະ. ແມ່ນ. ຍັງບໍ່ໄດ້ເປີດໃຈແບບຊິສ້າງຄອບຄົວໃໝ່. ໂດຍ. ແລະຄືມາໃນມື້ນີ້ນີ້ ນ້ອງມີຄວາມພ້ອມບໍ່? ພ້ອມ ແບບຫາຄົນເຂົ້າມາເປັນຂອງຂວັນວັນເກີດໃຫ້ເລີຍ ຂອງຂວັນວັນເກີດປີນີ້. ມື້ໃດ ເດືອນໃດນີ້? ວັນທີ 7 ເດືອນໜ້າ. ໂອ້ ທີ 7 ເດືອນໜ້າ. ໂດຍ. ຖ້າວ່າມີກໍຊິເອົາເປັນຂອງຂວັນເລີຍແມ່ນບໍ່? ແມ່ນ ມາເປັນຂອງຂວັນວັນເກີດໃຫ້ເລີຍ. ໂດຍ ແຕ່ວ່າຄວາມພ້ອມສ້າງຄອບຄົວນີ້ ນ້ອງຄິດວ່າມີເຕັມ 100 ບໍ່? ສ້າງຄອບຄົວ ນ້ອງຄິດວ່າປະມານທ້າຍປີ 2026. ທ້າຍປີ 2026. ເຖິງຊິພ້ອມສະຫຼະໂສດ. ໂດຍ. ໂອ້ ຖ້າວ່າເພິ່ນເຂົ້າມາຕອນນີ້ກໍຖືວ່າຄົບຫາດູໃຈກັນ. ໂດຍ. ໂດຍ ຖ້າວ່າມີສາມີລອບນີ້ນີ້ ໄປຢູ່ນຳເພິ່ນໄດ້ບໍ່? ໄປໆມາໆນະໄດ້ ເພາະວ່າທາງເຮືອນກັບອັນນັ້ນບໍ່ມີຄົນຫັ້ນນະ. ບໍ່ມີຄົນຢູ່ນຳພໍ່ແມ່. ນ້ອງກໍສ້າງເຮືອນຢູ່ຄົນດຽວເລີຍຫັ້ນນະ ເພາະວ່າສ້າງເຮືອນແລ້ວຕອນນີ້. ໂອ້ ຄືປັດຈຸບັນນີ້ນ້ອງສ້າງເຮືອນເປັນຂອງຕົວເອງ? ໂດຍ. ແລ້ວເສັດເປັນທີ່ຮຽບຮ້ອຍແລ້ວບໍ່? ຍັງບໍ່ແລ້ວ ສັງການກໍ່ແລ້ວ. ຫາກະກໍ່ແລ້ວ ມຸງຫຼັງຄາແລ້ວ. ແມ່ນ ຍັງບໍ່ໄດ້ໂບກ. ໂອ້ ເຫຼືອໂບກແລ້ວກໍຕົກແຕ່ງ. ແມ່ນ. ແລ້ວທຸກມື້ນີ້ນ້ອງເຮັດວຽກເຮັດງານຫຍັງຊະນ້ອງຫຼ້າ? ຕອນນີ້ອັນບໍ່ໄດ້ເຮັດ ສັງກະອອກ ເວົ້າຕອນແລກວ່າຊິໄປໄທ ແຕ່ວ່າຍັງບໍ່ໄດ້ໄປ. ໂອ້ ຄືວາງແຜນໄວ້ຊິໄປໄທ. ໂດຍ. ແຕ່ວ່າປັດຈຸບັນນີ້ນ້ອງບໍ່ໄດ້ເຮັດວຽກຫຍັງເນາະ? ໂດຍ. ທັງລ້ຽງລູກ ທັງຫາເງິນເຮັດເຮືອນ. ແມ່ນ. ຖືວ່າເກັ່ງເນາະ ສາວນົກ. ແມ່ນ ໂຕຄົນດຽວຊ້ຳເນາະ. ໂດຍ ແລະຄົນທີ່ຊິເຂົ້າມາຫານ້ອງນີ້ ນ້ອງແບບຖານະອີ່ຫຍັງຂອງເພິ່ນນີ້ຈຳກັດບໍ່? ກະບໍ່ໄດ້ຈຳກັດ ເພິ່ນຊິມີຫຼືບໍ່ມີກະມາຫານຳກັນ ຄັນວ່າມັກ ຄັນວ່າຮັກຫັ້ນນະ. ຖ້າວ່າມັກຮັກກັນແທ້ເນາະ. ໂດຍ. ມາສ້າງນຳກັນເນາະ. ໂດຍ. ແຕ່ວ່າເລື່ອງໄປຢູ່ນຳນີ້ ໄປໆມາໆເນາະ. ແມ່ນ ໄປໆມາໆ. ແບບໄປຢູ່ນຳເພິ່ນເປັນຫຼັກປັກຖານນີ້ບໍ່ໄດ້ບໍ່? ບໍ່ໄດ້ ເຮົາກໍມີຄອບຄົວເຮົາທາງນີ້. ປະພໍ່ປະແມ່ບໍ່ໄດ້ເນາະ. ແມ່ນ. ໂດຍ ພໍ່ຮັ້າງພໍ່ໝ້າຍລູກຕິດໄດ້ບໍ່? ໄດ້. ຖືວ່າໄດ້ເນາະ. ໂດຍ. ຄືນ້ອງກໍເປັນຜູ້ຈົບຜູ້ງາມແບບນີ້ນະ ແບບໜ້າຕາຂອງເພິ່ນນີ້ຈຳກັດບໍ່? ບໍ່ ໜ້າຕາບໍ່ຈຳກັດ ຂໍແຕ່ເຂົ້າໃຈກັນ ຢູ່ກັນສະບາຍໃຈແຫຼະພໍ. ຖືວ່າສ່ຳນີ້ເນາະ. ໂດຍ. ມັກຄົນອ້ວນຄົນຜອມຊະນ້ອງລະ? ບໍ່ຕິດອກອັນນີ້. ໄດ້ເບິດບໍ່? ແມ່ນ. ນ້ອງຕິ່ງນ້ຳໜັກເທົ່າໃດ? ຕອນນີ້ນ້ຳໜັກ 50. 50 ບໍ່? ໂດຍ. ຄວາມສູງເດ? 160. 160. ຜູ້ບ່າວເຂົ້າມານີ້ຈັ່ງໃດ? ເອົາສູງກວ່າຫຼືເອົາສ່ຳ? ໄດ້ໝົດ. ໄດ້ເບິດ. ໂດຍ. ຈະສູງກວ່າຫຼືຕ່ຳ? ແມ່ນ. ກໍໄດ້ເນາະ. ແມ່ນ. ໂດຍ ກໍຖືວ່າກ່ຽວກັບໜຸ່ມໆນີ້ບໍ່ມີຫຍັງຫຼາຍເນາະ. ແມ່ນ. ອາຊີບຊາວໄຮ່ຊາວນາກໍຈີບນ້ອງໄດ້ບໍ່? ໂດຍ ໄດ້. ແຕ່ຫ້າມຢ່າງດຽວ ບໍ່ມັກສູບຢາ. ຜູ້ຊາຍສູບຢາ. ອັນນີ້ຄືຂໍ້ທີ່ບໍ່ມັກເນາະ. ແມ່ນ. ບໍ່ມັກຜູ້ຊາຍສູບຢາ. ກິນເຫຼົ້າກິນເບຍເດ້ນ້ອງລະ? ກິນເຫຼົ້າກິນເບຍໄດ້ຢູ່. ເຫຼົ້າເບຍໄດ້ຢູ່. ກິນເປັນປະມານ. ແມ່ນ. ກິນຫຼາຍກໍບໍ່ໄດ້ຢູ່. ກິນຫຼາຍກໍບໍ່ໄດ້. ໂດຍ ກິນທຸກມື້ກໍບໍ່ໄດ້ເດ້ເນາະ. ບໍ່ໄດ້. ກິນຕາມກຳນົດ. ແມ່ນ. ໂດຍ ໂອ້ ຖືວ່າບໍ່ມັກຜູ້ຊາຍສູບຢາເນາະ. ແມ່ນ. ຖ້າວ່າສູບຢານີ້ຖືວ່າບໍ່ໃຫ້ໂອກາດເລີຍບໍ່? ບໍ່ໃຫ້ໂອກາດ ບໍ່ມັກແຮງ. ໂດຍ ອັນນີ້ຄືສ່ວນທີ່ນ້ອງບໍ່ມັກ. ທຸກຄົນເອີຍ ໃຜທີ່ວ່າສູບຢາຢູ່ ມັກນ້ອງກໍເລີກກ່ອນເນາະ. ເລີກສູບຢາ. ເອົາແລ້ວຍັງສູບໄດ້ບໍ່ເນາະ? ບໍ່ໄດ້. ກໍຄືແບບວ່າເລີກກໍຄືເລີກເລີຍເນາະ. ແມ່ນ. ຫ້າມຢູ່ຂໍ້ດຽວ. ຂໍ້ດຽວນີ້ເນາະ. ແມ່ນ. ກໍຖືວ່າບໍ່ຍາກສຳລັບໜຸ່ມໆທີ່ວ່າມັກຮັກນ້ອງຕິ່ງອະດີເນາະ. ຜູ້ບ່າວຢາກມາຫາເດ້ຊະນ້ອງລະ? ກໍເພິ່ນຢາກມາຫາມາຫຼິ້ນກໍໄດ້. ມາໄດ້ເນາະ. ໂດຍ. ມາຫາຮອດອັດສະພອນພີ້ເນາະ. ແມ່ນ. ກໍ ຍາກແດ່ໜ້ອຍໜຶ່ງແມ່ນບໍ່? ຕ້ອງ ກໍມາລະຍາດແລ້ວເນາະ ຄັນຖ້າວ່າຮັກ ເລື່ອງໃຈ. ແມ່ນ. ໂດຍ ຄືອັນນີ້ນະເປັນໝູ່ບ້ານຂອງນ້ອງຢູ່ບໍ່ນີ້ນະ? ອັນນີ້ເປັນໂຕເມືອງ ແບບວ່າ ໂຕເມືອງ. ແມ່ນ ນ້ອງເຂົ້າມາຫຼິ້ນນຳເອື້ອຍເພິ່ນ. ເພາະວ່າຄັນຊິໄປບ້ານນ້ອງກໍຍາກ 10 ຫຼັກພຸ້ນເດ້. ບໍ່ ໄກອີກບໍ່ນີ້ນະ? ຍັງບໍ່ທັນຮອດບ້ານນ້ອງຢູ່ນີ້ນະ. ຍັງ. ເນາະ ໂດຍ. ສ່ຳນີ້ກໍຍັງວ່າໄກແລ້ວເນາະ ສາວລານ້ອຍ. ແມ່ນ. ບັດນີ້ບ້ານນ້ອງປິງອີກແຮງໄກ. ຄືຈາກນີ້ໄປຫາບ້ານນ້ອງນີ້ປະມານ 10 ຫຼັກ. ແມ່ນ. ອັນນີ້ຄືຕົວເມືອງອັດສະພອນເນາະ. ແມ່ນ. ໂອ້ ຢ້ານໄປຍາກ ກໍເລີຍເຂົ້າມາຫາເອງ. ໂດຍ ໂດຍ ຖ້າໃຫ້ເອື້ອຍໄປຄືຊິໄປບໍ່ຖືກອີກແລ້ວເນາະ. ແມ່ນ ສະໜຸກ ບໍ່ຖືກ. ດຽວນີ້ກໍຍັງຫຼົງທາງແລ້ວເນາະ. ເພື່ອຊິມາຮອດນ້ອງເພິ່ນກໍບໍ່ແມ່ນງ່າຍເນາະນີ້ກະ. ຄືລວມໆແລ້ວກ່ຽວກັບໜຸ່ມໆນີ້ ສິ່ງທີ່ນ້ອງບໍ່ມັກນີ້ຄືສູບຢາເນາະ. ໂດຍ. ໜ້າທີ່ການງານຂອງເພິ່ນເດ້? ໜ້າທີ່ການງານບໍ່ຕິ. ຂໍແຕ່ຈິງໃຈລະເຂົ້າມາເປັນຂອງຂວັນວັນເກີດໃຫ້ເລີຍ. ຈິງໃຈ ມີຄວາມແບບຊື່ສັດເນາະ. ໂດຍ. ມັກຮັກ ຢາກດູແລ. ແມ່ນ. ກໍຄືເຂົ້າມາຄຸຍກັນໄດ້ເນາະ. ໂດຍ. ໂດຍ. ທາງຕິດຕໍ່ຂອງນ້ອງເດ້ຊະນ້ອງລະ ມີຫຍັງແດ່ນີ້? ມີລາຍ. ມີແຕ່ລາຍຫັ້ນບໍ່? ມີລາຍກັບເຟສ. ມີລາຍກັບເຟສເນາະ. ໂດຍ. ແຈກໄດ້ເບິດທັງສອງເນາະ. ໂດຍ. ໂດຍ ລູກຢູ່ນຳໃຜຊະນ້ອງລະນີ້? ຢູ່ນຳແມ່. ຄືແມ່ເອົາລູກໃຫ້ເນາະ. ໂດຍ. ໂດຍ ຄິດວ່າເພິ່ນອາຍຸຈັກປີຈັ່ງຊິສົ່ງເພິ່ນຮຽນນີ້? ປະມານ 4 ປີ ປີໜ້ານີ້ກໍຮຽນລະ. ໂດຍ ແບບທາງພໍ່ເພິ່ນກໍໄດ້ສົ່ງຍື່ນຢູ່ບໍ່? ບໍ່ ມີແຕ່ນ້ອງລ້ຽງຄົນດຽວ. ເປັນໃດຄວາມຮູ້ສຶກເປັນແມ່ລ້ຽງດ່ຽວນີ້? ກະຍາກ ແຕ່ກະມັນບໍ່ເຖິງຂັ້ນວ່າຍາກຫັ້ນນະ. ຍັງໄຫວສຳລັບເຮົາເນາະ. ແມ່ນ ຍັງໄຫວ. ໂດຍ ແບບວ່າຄືເມື່ອກ່ອນນີ້ນ້ອງເຮັດວຽກຢູ່ແມ່ນບໍ່? ໂດຍ. ແບບເງິນທີ່ວ່າສ້າງເຮືອນສ້າງຫຍັງກໍມາຈາກນ້ຳພັກນ້ຳແຮງນ້ອງແມ່ນບໍ່? ມາຈາກນ້ຳພັກນ້ຳແຮງແດ່ ແລ້ວກະມີເພິ່ນຊ່ອຍແບບ FC ເພິ່ນຊ່ອຍ ແລ້ວກະນ້ອງກະຊື້ໄປເທື່ອລະໜ້ອຍຫັ້ນນະ. ຄືມາຈາກຜູ້ຫຼັກຜູ້ໃຫຍ່ເພິ່ນແດ່. ແມ່ນ. ຈາກນ້ຳພັກນ້ຳແຮງ ເນາະ. ແມ່ນ. ໂດຍ ກໍຕາມຕິດຕາມຕໍ່ກັນ. ແມ່ນ. ໂດຍ ຖືວ່າປັດຈຸບັນນີ້ກໍມາເຖິງເຄິ່ງທາງແລ້ວເນາະ. ໂດຍ. ເກືອບຈະເສັດສົມບູນແລ້ວລະ 70%. ໂດຍ ອັນນີ້ແຫຼະຈັ່ງວ່າໄປຢູ່ນຳສາມີບໍ່ໄດ້ເນາະ ເພາະວ່າມີເຮືອນເປັນຂອງຕົວເອງແລ້ວ. ໂດຍ. ແລ້ວແຕ່ລະມື້ນ້ອງເຮັດຫຍັງຊັ້ນນ້ອງລະ? ບໍ່ໄດ້ເຮັດຫຍັງ. ຖືວ່າຊ່ວງນີ້ນີ້ວ່າງເນາະ. ແມ່ນ. ເວລາໂອ້ລົມຜູ້ບ່າວນີ້ຖືວ່າມີ? ມີ. ໂທໄດ້ຕະຫຼອດ. ໂທໄດ້ຕະຫຼອດວ່າຊັ້ນເນາະ ໂທລະສັບຮ້ອນໂລດອັນນີ້. ແມ່ນ ວ່າງຮັບຕະຫຼອດຊ່ວງນີ້. ໂດຍ. ຖ້າລົງໄປໄທກໍຄືຕິດຕໍ່ນ້ອງກັນເປັນບາງຄັ້ງແຫຼະເນາະ ແບບວ່າ ໂດຍ ເພິ່ນຈະຄຸຍນີ້ນະ. ໂດຍ ແຕ່ກໍຍັງບໍ່ຮູ້ວ່າຊິໄດ້ໄປບໍ່. ອັນນີ້ຄືຍັງບອກບໍ່ໄດ້ເນາະ. ແມ່ນ. ວ່າຊິໄດ້ໄປບໍ່. ໂດຍ ຜູ້ບ່າວຊວນໄປທ່ຽວໄດ້ໄປຢູ່ບໍ່ນີ້? ກະຊວນໄປທ່ຽວກະຢາກໃຫ້ເພິ່ນມາຫາເຮົາກ່ອນຫັ້ນນະ. ເຮົາຈຶ່ງໄປ. ເຫັນກັນຕົວຈິງກ່ອນ. ແມ່ນ ເຫັນກັນຕົວຈິງກ່ອນ. ໂດຍ ເພິ່ນມາຫາກ່ອນເນາະ. ແມ່ນ ເຮົາກໍຍັງບໍ່ເຫັນເພິ່ນຄັກນະ ຍັງບໍ່ຮູ້ອີ່ຫຍັງ. ຄັນວ່າໃຫ້ເຮົາໄປເລີຍກໍບໍ່ໄດ້. ຢູ່ໆເພິ່ນໄປໂດນເນາະ. ແມ່ນ. ຕ້ອງຮູ້ຈັກນິໄສໃຈຄໍກັນກ່ອນ. ໂດຍ. ໂອ້ ສົງການນີ້ວາງແຜນຊິໄປທ່ຽວໃສຊັ້ນນີ້? ບໍ່ໄດ້ໄປໃສ ມັນຍາກ ຍາກນຳເງິນ. ຍາກນຳເງິນເນາະ. ແມ່ນ. ນຳຫຼາຍສິ່ງຫຼາຍຢ່າງເນາະ. ແມ່ນ. ໂດຍ ຄັນວ່າຜູ້ບ່າວມາຫາກໍມາໄດ້ ແຕ່ວ່າສົງການນີ້. ໂດຍ. ຕຽມໜຸ່ມໆ ສາວລານ້ອຍ ຕຽມເຂົ້າມາໂລດ. ໂດຍ. ຕິ່ງຕ້ອງໄດ້ແປງໂຄເລີຍລະ. ເພື່ອຊິມາຮອດ ມາເປັນຂອງຂວັນວັນເກີດແທນ ທັນສົງການເດ້. ຖືວ່າຍັງທັນເນາະ. ໂດຍ. ມາວັນທີ 7 ກໍ ກັບວັນທີ 20 ເນາະ. ໂດຍ. ຢູ່ຫຼິ້ນສົງການກັບນ້ອງຕິງ ຢູ່ຫຼິ້ນສົງການກ່ອນ. ໂດຍ ໂດຍ ອັນນີ້ກໍຖືວ່າບໍ່ມີຫຍັງຫຼາຍເນາະ ສະໜຸກເນາະ. ໂດຍ. ຄືສະຫຼຸບແລ້ວນີ້ຄືນ້ອງນີ້ອອກມາເປີດໃຈໃໝ່. ໂດຍ. ສະຖານະຫົວໃຈນີ້ວ່າງສະເໝີ ວ່າງໂອ້ລົມຜູ້ບ່າວເນາະ. ໂດຍ. ຖ້າວ່າເພິ່ນໂທມາເຫັນໜ້າເຫັນຕາພ້ອມບໍ່ນີ້? ພ້ອມ. ຢ້ານວ່າບໍ່ເປີດໃຫ້ເພິ່ນເບິ່ງ. ພ້ອມ ເພິ່ນຮັບເຮົາໄດ້ກໍຮັບ. ເນາະ. ແມ່ນ. ເວລາໂອ້ລົມກັນໃຊ້ເວລາດົນນານບໍ່ນີ້ນ້ອງລະ? 4-5 ເດືອນ. ກໍ 4-5 ເດືອນນີ້ແຫຼະ. ຖ້າລົມຜູ້ບ່າວລຸ້ນໃຫຍ່ ຖ້າໃຈຮ້ອນນີ້ ຂໍສັກ 2 ເດືອນໄປ ໄດ້ບໍ່? ກໍລົມກັນເບິ່ງ. ບາງທີຖືກໃຈ ອາດຈະບໍ່ຮອດກໍມີເນາະ. ແມ່ນ. ບາງທີກໍໄວແດ່ເນາະ. ແມ່ນ ມັນຢູ່ກັບຄວາມເຂົ້າໃຈ. ໂດຍ ແມ່ນຄວາມນ້ອງວ່າເນາະ. ໂດຍ. ຊິຊ້າຊິໄວກໍຂຶ້ນຢູ່ກັບນ້ອງກັບຜູ້ບ່າວເນາະ. ແມ່ນ. ຊິລົມກັນແບບໃດ ຊິເຂົ້າໃຈກັນງ່າຍ ແມ່ນ ຫຼືບໍ່ເນາະ. ມື້ນີ້ກໍຖືວ່າບໍ່ມີຫຍັງຫຼາຍເນາະ ສະໜຸກເນາະ. ໂດຍ. ມາໂອ້ມາລົມກັນໃນຮອບທີສາມເນາະນ້ອງລະ. ໂດຍ. ໃນຮອບຫຼາຍໆປີ. ກໍມີແຕ່ວ່າຮອບນີ້ກໍຂໍໃຫ້ສົມຮັກສົມຫວັງເນາະ. ໂດຍ. ໃຫ້ພົບພໍ້ຄົນດີໆເຂົ້າມາໃນຊີວິດ ຄົນທີ່ວ່ານ້ອງສາມາດເພິ່ງພາອາໄສເພິ່ນໄດ້ເນາະ. ໂດຍ. ດູແລຄອບຄົວ. ໂດຍ ມີແຕ່ວ່າເຮົາກໍຊິເອົາທາງຕິດຕໍ່ເພິ່ນເນາະ ສະໜຸກເນາະ. ໂດຍ. ເອົາ ມາແຈກໃຫ້ທາງໜຸ່ມໆ ຄົນທີ່ວ່າມັກຮັກ ຢາກໂອ້ຢາກລົມນຳນ້ອງຕິງເນາະ. ໂດຍ. ຈັ່ງໃດກໍໄວ້ພົບພໍ້ກັນໃນຄລິບໜ້າເດີນ້ອງຫຼ້າເດີ. ໂດຍ. ໂດຍ. ໂດຍ ສະບາຍດີ. ສະບາຍດີ.